ຕອນບ່າຍຂອງວັນທີ 3 ມິຖຸນາ 2025 ຜ່ານມານີ້ ຢູ່ທີ່ສະໂມສອນປົກຄອງເມືອງປາກຊັນ, ທ່ານ ຄຳແຫວນ ປັນຍານຸວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງບໍລິຄຳໄຊ ພ້ອມດ້ວຍການນຳຂອງແຂວງ ໄດ້ລົງຊຸກຍູ້ຕິດຕາມ ແລະ ເຮັດວຽກຢູ່ເມືອງປາກຊັນ ໃນການຈັດຕັ້ງປະຕິບັດວຽກງານຈຸດສຸມ ແລະ ການພັດທະນາເສດຖະກິດສັງຄົມ, ໂດຍມີບັນດາສະຫາຍຄະນະປະຈຳ, ກຳມະການພັກເມືອງ, ບັນດາຕາງໜ້າພະແນກການຂອງແຂວງ, ຫົວໜ້າຫ້ອງການ ປກສ, ປກຊ, ພະນັກງານກໍ່ສ້າງຮາກຖານການເມືອງ ແລະ ເລຂາພັກບ້ານ, ນາຍບ້ານ ພາຍໃນເທດສະບານເມືອງປາກຊັນເຂົ້າຮ່ວມ. ໂອກາດນີ້ ທ່ານ ແສງອະລຸນ ແສງອາພອນ ເລຂາຄະນະບໍລິຫານງານພັກເມືອງ ໄດ້ລາຍງານສະພາບການຈັດຕັ້ງປະຕິບັດຜົນການຈັດຕັ້ງປະຕິບັດວຽກງານຮອບດ້ານ 5 ເດືອນຜ່ານມາ ປີ 2025, ວຽກງານການເມືອງແນວຄິດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຂົງເຂດເສດຖະກິດ, ວັດທະນະທຳ, ສັງຄົມ ແລະ ອົງການແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ, ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ຕິດພັນກັບວຽກງານສາມສ້າງ, ວຽກງານການຕ່າງປະເທດ ແລະ ວຽກງານປັບປຸງກົງຈັກການຈັດຕັ້ງໃນໄລຍະ 5 ເດືອນຕົ້ນປີ 2025. ເຊິ່ງເມືອງປາກຊັນປະກອບມີສີ່ເຂດ, ທົ່ວເມືອງມີ 54 ບ້ານ, ໄດ້ເອົາໃຈໃສ່ຊີ້ນຳນຳພາວຽກງານອົບຮົມການເມືອງແນວຄິດ ແລະ ໄດ້ຖືເອົາວຽກນີ້ເປັນກົກສອດຫ້ອຍເຂົ້າໃນທຸກຂົງເຂດວຽກງານ, ໂດຍນຳເອົາແນວທາງນະໂຍບາຍຂອງພາກລັດລົງໄປໂຄສະນາເຜີຍແຜ່ໃຫ້ສະມາຊິກພັກ, ພະນັກງານ ແລະ ພໍ່ແມ່ປະຊາຊົນທຸກຊັ້ນຄົນຢູ່ຂັ້ນຮາກຖານໄດ້ຊຶມໆ ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ກວ້າງຂວາງ, ໄດ້ເອົາໃຈໃສ່ຊຸກຍູ້ອົງການປົກຄອງບ້ານ, ປກສ ກຸ່ມກອງຫຼອນ, ປກສ ບ້ານ ເອົາໃຈໃສ່ເປັນເຈົ້າການຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ພ້ອມນັ້ນກໍໄດ້ຕິດຕາມກວດກາຄົນເຂົ້າອອກ, ຕິດຕາມກຸ່ມເປົ້າໝາຍຕ້ານ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆ ທີ່ຈະເກີດຂຶ້ນພາຍໃນແຕ່ລະກຸ່ມບ້ານ ໃຫ້ມີຄວາມສະຫງົບເປັນລະບຽບຮຽບຮ້ອຍໃນສັງຄົມ. ໄດ້ເອົາໃຈໃສ່ຊຸກຍູ້ການຜະລິດໃຫ້ຊາວກະສິກອນໃນການທຳການຜະລິດເຂົ້ານາແຊງ, ເກັບກູ້ມັນຕົ້ນ ແລະ ອື່ນໆ ສຳເລັດ 100 ສ່ວນຮ້ອຍ. ນອກຈາກນັ້ນຍັງໃຫ້ພໍ່ແມ່ປະຊາຊົນລ້ຽງງົວ, ຄວາຍ, ແບ້, ໝູ ແລະ ສັດປີກອື່ນໆ ເພື່ອຂາຍເປັນສິນຄ້າ, ສ້າງລາຍຮັບເຂົ້າຄອບຄົວໃຫ້ຫຼາຍຂຶ້ນ. ໃນ 5 ເດືອນຜ່ານມາ ສາມາດເກັບລາຍຮັບໄດ້ທັງໝົດ 7 ຕື້ 933 ລ້ານກວ່າກີບ, ທຽບໃສ່ແຜນການປີເທົ່າກັບ 50 ກວ່າສ່ວນຮ້ອຍ. ວຽກງານດ້ານລາຍຈ່າຍ ສາມາດປະຕິບັດລາຍຈ່າຍໄດ້ທັງໝົດ 6 ຕື້ 292 ລ້ານກວ່າກີບ, ທຽບໃສ່ແຜນການປີເທົ່າກັບ 43 ກວ່າສ່ວນຮ້ອຍ. ໄດ້ປັບປຸງຍົກລະດັບເສັ້ນທາງຄົມມະນາຄົມໃນເທດສະບານເມືອງ, ກໍ່ສ້າງເສັ້ນທາງຮ່ອມເຂົ້າຫາບ້ານ, ປູດ້ວຍເບຕົງຈຳນວນສອງບ້ານ, ສ້ອມແປງຂົວສອງແຫ່ງ, ສ້ອມແປງທາງທີ່ເປ່ເພແຕ່ບ້ານນາຍາງຫາເມືອງບໍລິຄັນ ແລະ ສ້າງປະຕູກັ້ນຈຳກັດລົດບັນທຸກເຂົ້າບ້ານ. ໄລຍະຜ່ານມາກໍໄດ້ເອົາໃຈໃສ່ຕິດຕາມຊຸກຍູ້ປັບປຸງກຳລັງ ປກສ ບ້ານໄດ້ 54 ບ້ານເທົ່າກັບ 100 ສ່ວນຮ້ອຍ, ປະກາດຮັບຮອງເອົາບ້ານປ້ອງກັນຄວາມສະຫງົບດີໄດ້ຈຳນວນ 54 ບ້ານເທົ່າກັບ 100 ສ່ວນຮ້ອຍ, ມີຄອບຄົວປ້ອງກັນຄວາມສະຫງົບດີທັງໝົດ 9300 ກວ່າຄອບຄົວ, ເອົາໃຈໃສ່ຊຸກຍູ້ສົ່ງເສີມ ສ້າງເງື່ອນໄຂດ້ານຕ່າງໆໃຫ້ປະຊາຊົນໃນການສ້າງຕັ້ງກອງທຶນ ຫຼື ກຸ່ມທ້ອນເງິນຂຶ້ນ ເພື່ອອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນໃນການເຂົ້າເຖິງສິນເຊື່ອ ນຳໄປພັດທະນາຊີວິດການເປັນຢູ່ຂອງແຕ່ລະຄອບຄົວໃຫ້ດີຂຶ້ນເທື່ອລະກ້າວ. ຫຼັງຈາກນັ້ນ ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ ໄດ້ໃຫ້ກຽດໂອ້ລົມ, ມີຄຳຄິດຄຳເຫັນ. ກ່ອນອື່ນໝົດ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງປາກຊັນ ແລະ ມີຜົນງານອັນພົ້ນເດັ່ນທີ່ຄະນະພັກທຸກຂັ້ນໄດ້ພ້ອມກັນບຸກບືນສູ້ຊົນ ແລະ ຍາດມາໄດ້ນັ້ນ. ທ່ານຍັງໄດ້ເນັ້ນໜັກໃຫ້ການນຳເມືອງປາກຊັນ ແລະ ຄະນະຈຸດສຸມພັດທະນາ ໃຫ້ສືບຕໍ່ສຶກສາອົບຮົມນຳພາການເມືອງແນວຄິດ ໃຫ້ຖັນແຖວສະມາຊິກພັກພະນັກງານໃຫ້ເປັນປົກກະຕິ ດ້ວຍຫຼາຍຮູບແບບ, ຫຼາຍວິທີ ໃຫ້ແທດເໝາະກັບສະພາບຄວາມເປັນຈິງໃນແຕ່ລະໄລຍະ, ໂດຍຖືເອົາການດຳເນີນຊີວິດການເມືອງພາຍໃນພັກໃນແຕ່ລະເດືອນ ເປັນການສຳຫຼວດກວດກາຕີລາຄາຄຸນນະພາບການເມືອງ, ຖືເອົາການຕຳໜິສົ່ງຂ່າວເຊິ່ງກັນແລະກັນເປັນບ່ອນແກ້ໄຂຈຸດອ່ອນຂໍ້ຄົງຄ້າງ ເພື່ອສ້າງທັດສະນະຫຼັກໝັ້ນການເມືອງແນວຄິດໃຫ້ສູງຂຶ້ນ, ໃຫ້ສືບຕໍ່ຫັນເອົາວຽກງານກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນສີ່ຄາດໝາຍ, ຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ວຽກງານສາມສ້າງ ຕາມລະບຽບການທີ່ໄດ້ກຳນົດອອກ, ສຸມໃສ່ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດຂອງເມືອງ ທີ່ໄດ້ຮັບຮອງໃນກອງປະຊຸມໃຫຍ່, ໂດຍໃຫ້ຫັນເອົາການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງໃນໄລຍະໃໝ່ ເຂົ້າໃນການປະຕິບັດຕົວຈິງ.